ມື້ນີ້ສາວກິກຊິພາໄປຂາຍປາແຂ້ເດີທຸກຄົນ. ປາແຂ້ໂຕນີ້ນະ 23 ໂລວ່າຊັ້ນເນາະ, ແຕ່ວ່າເບິ່ງຫັ້ນຄືຊິບໍ່ໃຫຍ່ບໍ່ໜັກປານນີ້ເນາະ 23 ໂລວ່າຊັ້ນ, ແຕ່ວ່າຍົກນີ້ບໍ່ແພ້ເດີທຸກຄົນເນາະ. ເພິ່ນກໍຈະມັດເອົາໃສ່ອັນລົດແບບນີ້ໃຫ້ເລີຍ, ເຮົາກໍໄປຂາຍບາດນີ້ນະເນາະ, ພາໄປຂາຍ. ອັນນີ້ບໍ່ແມ່ນສາວກິກໄດ້ເດີທຸກຄົນ, ບໍ່ແມ່ນປາສາວກິກເນາະ, ແຕ່ວ່າພີ່ນ້ອງເນາະ, ພີ່ນ້ອງກໍເລີຍວ່າເພິ່ນໄປຂາຍແລ້ວ ເຮົາໄປຖ່າຍຄລິບໃຫ້ FC ເບິ່ງບໍ່ ມີຊີ້ນະ ວ່າປາແຂ້ນີ້ມັນເປັນຈັ່ງໃດມາຈັ່ງໃດຊີ້ເນາະ. ຄົນລາວນີ້ຖືວ່າມັກຫຼາຍ, ຊີ້ນມັນເປັນສີເຫຼືອງໆທຸກຄົນ, ແຕ່ວ່າສາວກິກຫັ້ນຈື່ໄດ້ຕອນ ມ.1 ຫຼື ມ.2 ນີ້ເນາະ, ສາວກິກກິນແລ້ວສາວກິກແພ້ເນາະ, ຂະໜາດບໍ່ໄດ້ກິນຕອນມັນຫຸ້ມນ້ຳມັນລະລາຍແລ້ວແພ້ເນາະ, ເປັນຕຸ່ມ, ສະແດງວ່າສາວກິກນີ້ກິນບໍ່ໄດ້ປາແຂ້ນີ້ນະເນາະ, ກໍເລີຍວ່າບໍ່ກິນເລີຍເນາະ. ຊີ້ນມັນຈະເປັນເຫຼືອງໆທຸກຄົນເນາະ, ຈະເປັນເຫຼືອງໆ. ລາຄານີ້ກໍແພງເນາະ, ລາຄານີ້ກໍບໍ່ວ່າມັນແພງດອກ, ລາຄາສູງເອົາເນາະ, ເອີ້ນວ່າລາຄາສູງເອົາ, ເພາະວ່າສ່ວເພິ່ນຈະໄດ້ນີ້ກໍບໍ່ຮູ້ງ່າຍທຸກຄົນເນາະ, ມັນບໍ່ໄດ້ຕະຫຼອດເດ້ ສຳລັບປາແຂ້ນີ້ນະເນາະ. ກໍເດີນທາງມາກໍແປັບດຽວກໍຮອດບ່ອນຂາຍແລ້ວທຸກຄົນເນາະ. ທຸກຄົນເດົາເບິ່ງວ່າ 23 ໂລນີ້ຊິຖືກເງິນເທົ່າໃດທຸກຄົນ. ອັນນີ້ເນາະ ໃຫ້ທຸກຄົນເດົາແລ້ວກໍມາຄອມເມັນວ່າ ແຕ່ລະເຂດນະຈະຂາຍລາຄາອີ່ຫຍັງບໍ່ຄືກັນເນາະ, ແຕ່ວ່າພິເສດທຸກຄົນ, ໂຕນີ້ບໍ່ໄດ້ອວຍຕົວເອງເນາະ, ໄດ້ຍິນເພິ່ນເວົ້າມາ. ແລ້ວກະເປັນຈັ່ງໃດ ເພິ່ນວ່າປາເຂດຊະນະຄາມນີ້ເນາະ ຈະແຊບເນາະ, ມັນຈະແຊບກວ່າເຂດອື່ນໆວ່າຊັ້ນເດ້. ອັນນີ້ເພິ່ນວ່າເດີເນາະ. ໃຜທີ່ວ່າບໍ່ແມ່ນດອກ ອັນຊີ້ກໍຄອມເມັນບອກກັນໄດ້ເນາະ. ເພິ່ນວ່າແບບນີ້ມັນຈະແຊບ ຈະມັນ ຈະແບບເນື້ອຫຍັງກໍຈະແຊບປະມານນີ້ນະ. ສຳລັບລາຄານີ້ແມ່ນ ກໍຖືວ່າລາຄາກໍໄດ້ດີເດ້ທຸກຄົນ ສຳລັບຜູ້ຫາມານີ້ເນາະ. ເພິ່ນວ່າເຂດອື່ນເຂດໄກຫຍັງກໍຢາກໄດ້ເດ້ ມາຊື້ປາຊະນະຄາມເດ້, ເພິ່ນວ່າມັນແຊບເນາະ, ບໍ່ຄືປາເຂດອື່ນຫຍັງຊີ້ນະ. ດ້ວຍທຳມະຊາດອີ່ຫຍັງບໍ່ ຕ່າງໆນານາທຸກຄົນເນາະ. ມາກໍຈະໄດ້ມາມັດເນາະ, ມາມັດ ມາແກະເຊືອກມັດເນາະ. ເຊືອກນີ້ເພິ່ນບໍ່ແຖມໃຫ້ເດີທຸກຄົນ ຖ້າໃຫ້ມາຊື້ນະ ເພາະວ່າມັນເຊືອກໝານເນາະ, ເພິ່ນຈະເອົາໄປໄວ້ໄປຕໍ່ໂຕໃໝ່ວ່າຊັ້ນຊະທຸກຄົນ. ເພິ່ນຈະບໍ່ໃຫ້ ຈະໄດ້ແກະອອກໄປໃຫ້ເຈົ້າຂອງເພິ່ນເນາະ. ເບິ່ງແມ ສາວກິກເອົາມືໄປຈິເບິ່ງ ກໍເດ້ງດຶງດີທຸກຄົນ ແຮກໍເປັນແບບນຸ້ມໆຊີ້ນະ. ໂອ້ ສະອອນແທ້ວ່າ 23 ກິໂລທຸກຄົນເດີ. ລອງເດົາມາເບິ່ງເດີວ່າປາໂຕນີ້ນະ ລາຄາເທົ່າໃດນີ້ນະ. ແລ້ວເພິ່ນກໍຈະແບບເອົາມາຂາຍຊື້ເນາະ, ເຮົາໄປຂາຍ ເພິ່ນກໍໄປຂາຍຕໍ່ ກໍແລ້ວແຕ່ສາຂາໃຜລາວທຸກຄົນ. ບາງຄົນກໍສົ່ງຮ້ານອາຫານ ບາງຄົນກໍມີລູກຄ້າເນາະ ເຂົາເຈົ້າສັ່ງໄວ້ ສັ່ງໄວ້ອີ່ຫຍັງຫັ້ນນະ ກໍໄດ້ເອົາໄປສົ່ງເຂົາເຈົ້າຕາມນັ້ນ. ກໍຖືວ່າຂາຍງ່າຍໆທຸກຄົນ ປາແຂ້ນະເນາະ, ມີເທົ່າໃດກໍແບບຂາຍໝົດເລີຍນະ, ຂາຍງ່າຍທີ່ສຸດເລີຍ. ມີຄົນຕ້ອງການຫຼາຍ 60 70 ໂລເນາະ, 12 ໂລ 15 ໂລ, ສ່ວນຫຼາຍກໍໄດ້ລາວໆປະມານ 20 ປາຍ 30 ປາຍໂລນີ້ເນາະ, ຂາຍງ່າຍ. ເບັດບໍ່ຢູ່ຕິ ລອງມາແລ້ວ.